ຜູ້ມີສິດເລືອກຕັ້ງຢູ່ບ້ານຍາງເໜືອ ແລະ ບ້ານຫາດງາໃຕ້ ຕື່ນຕົວເຂົ້າຮ່ວມຮັບຟັງການສະເໜີຕົວຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ວັນທີ 10 ຫາ 11 ກຸມພາ 2026 ທີ່ສະໂມສອນຂອງບ້ານຍາງເໜືອ ແລະ ບ້ານຫາດງາໃຕ້. ຜູ້ມີສິດເລືອກຕັ້ງສອງບ້ານດັ່ງກ່າວ ໄດ້ເຂົ້າຮ່ວມຮັບຟັງການສະເໜີຕົວຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 2 ແຂວງຜົ້ງສາລີ. ຊຶ່ງການລົງເຄື່ອນໄຫວສະເໜີຕົວພົບປະຜູ້ມີສິດເລືອກຕັ້ງຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເປັນຈຸດທີສອງ ແລະ ທີສາມ ຂອງເມືອງສຳພັນ ແຂວງຜົ້ງສາລີ. ໂດຍການນຳພາຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດ ຈຳນວນທັງໝົດເກົ້າທ່ານ, ຍິງສອງທ່ານ, ໂດຍມີບັນດາທ່ານອົງການປົກຄອງບ້ານ, ເຖົ້າແກ່ແນວໂຮມ ຕະຫຼອດຮອດປະຊາຊົນສອງບ້ານດັ່ງກ່າວເຂົ້າຮ່ວມ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ປະກອບມີສີ່ຊົນເຜົ່າຄື ເຜົ່າລາວລຸ່ມ, ເຜົ່າກຶມມຸ, ເຜົ່າຜູ້ນ້ອຍ ແລະ ເຜົ່າຫໍ້, ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ. ໃນນີ້ ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ, ອາຍຸສູງສຸດ 68 ປີ, ຕ່ຳສຸດ 41 ປີ, ອາຍຸສະເລ່ຍ 54 ປີ. ຈາກນັ້ນ, ບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດ ຈຳນວນທັງໝົດ 10 ທ່ານ, ນັບຕັ້ງແຕ່ນຳເບີ 1 ຈົນເຖິງນຳເບີ 10 ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງ ແນວຄວາມຄິດຂອງຕົນເອງ ທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາ, ສຸມຈິດສຸມໃຈໃຊ້ສິດຂອງຕົນປອດບັດ, ຄັດເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຍັງໄດ້ໃຫ້ຄຳໝັ້ນສັນຍາວ່າ ຖ້າຫາກໄດ້ເລືອກເຂົ້າເປັນສະມາຊິກສະພາແຫ່ງຊາດຊຸດທີ 10 ແມ່ນພ້ອມແລ້ວທີ່ຈະປະຕິບັດຕາມສິດ ແລະ ໜ້າທີ່ພາລະບົດບາດຂອງຕົນເອງໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນ ສະເໜີຕໍ່ກອງປະຊຸມສະພາແຫ່ງຊາດແຕ່ລະສະໄໝ. ພ້ອມນັ້ນກໍຍັງຈະໄດ້ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳ, ກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດຂອງທ້ອງຖິ່ນ. ສຳລັບປະຊາຊົນໃນສອງບ້ານດັ່ງກ່າວ ມີຜູ້ໃຊ້ສິດເລືອກຕັ້ງທັງໝົດ 331 ຄົນ, ຍິງ 139 ຄົນ. ການເຄື່ອນໄຫວພົບປະຜູ້ມີສິດເລືອກຕັ້ງໃນຄັ້ງນີ້ ຈະດຳເນີນໄປເຖິງວັນທີ 20 ກຸມພາ ແລະ ການປ່ອນບັດເລືອກຕັ້ງຢ່າງເປັນທາງການຈະຈັດຂຶ້ນໃນວັນອາທິດ ວັນທີ 22 ກຸມພາ 2026 ນີ້.